ເຖິງເວລາແລ້ວບໍທີ່ປະເທດລາວເຮົາຈະປະຕິບັດເອົາຄືນ ຫ້າມຄົນອາເມລິກາເຂົ້າລາວທຸກກໍລະນີ, ບໍ່ແມ່ນປ່ອຍໃຫ້ອາເມລິກາເຮັດກັບຄົນລາວແຕ່ຢ່າງດຽວ, ໂດຍພາດຫົວຂ່າວວ່າຈາກກະຊວງການຕ່າງປະເທດ, ໂດຍມີ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ອ້າຍອຸ່ນໄປໃສມາສອງສາມມື້ຄືບໍ່ເຫັນລົງຄລິບ? ໂອ້ ມື້ນີ້ສອງສາມມື້ເຮົາກໍສ່ວນຫຼາຍກໍຫຍຸ້ງກັບຄອບຄົວເນາະ ສະເປັນທາງຂອງຄອບຄົວ ເຮົາກໍເລີຍບໍ່ໄດ້ລົງຄລິບ. ແມ່ນ ເພາະວ່າຊ່ວງນີ້ແມ່ນຊ່ວງຮໍລິເດ ກໍຄືມັນແມ່ນເທດສະການຂອງຄົນຢູ່ສະຫະລັດອາເມລິກາ ເປັນການໃຊ້ເວລາພັກຢູ່ກັບຄອບຄົວນັ້ນເອງເນາະ. ເຮົາກໍໄດ້ໃຊ້ເວລາຂອງເຮົາໜຶ່ງມື້ກັບການໄປກິນເຂົ້າກັບລູກສາວ ແລ້ວກໍລູກພາໄປເບິ່ງບ່ອນເຮັດວຽກ. ແມ່ນ ຄັນໃຜຍັງບໍ່ໄດ້ເບິ່ງ ເຂົ້າໄປເບິ່ງຣີລຢູ່ໃນເຟສບຸກເດີ. ແມ່ນ ເພາະວ່າເພິ່ນຈະໄດ້ເຫັນໝ່ອງໄປເຮັດການ ເປັນຜູ້ອຳນວຍການເນາະ. ແມ່ນ ຫຼັງຈາກຄຣິສມາສແລ້ວລຽບຮ້ອຍແລ້ວເນາະ ເຮົາກໍມາເຫັນຂ່າວຂ່າວໜຶ່ງ ເຊິ່ງວ່າຂ່າວນີ້ຄືວ່າເຂົາວ່າເນາະ ພີ່ນ້ອງເນາະ ເຂົາວ່າຈັ່ງໃດນັ້ນ ດຽວເຮົາຈະມາເລົ່າໃຫ້ທຸກຄົນຟັງວ່າຂ່າວນັ້ນມັນເປັນຂ່າວແນວໃດເນາະ ພີ່ນ້ອງ. ເຂົາວ່າເນາະ ເຖິງເວລາແລ້ວບໍທີ່ປະເທດລາວເຮົາຈະປະຕິບັດເອົາຄືນ ຫ້າມຄົນອາເມລິກາເຂົ້າລາວທຸກກໍລະນີ, ບໍ່ແມ່ນປ່ອຍໃຫ້ອາເມລິກາເຮັດກັບຄົນລາວແຕ່ຢ່າງດຽວ, ໂດຍພາດຫົວຂ່າວວ່າຈາກກະຊວງການຕ່າງປະເທດ ໂດຍມີທ່ານປະທານປະເທດລາວເຮົາເນາະ ທີ່ຂຶ້ນຢູ່ເທິງໜ້າຈໍນັ້ນເນາະ. ການເສບຂ່າວ ເຮົາຈະມາເລົ່າເຖິງວ່າການເສບຂ່າວຂອງແຕ່ລະຄົນແມ່ນໃຫ້ເສບຂ່າວແບບມີສະຕິເນາະ, ບໍ່ວ່າພີ່ນ້ອງລາວເຮົາຢູ່ທາງປະເທດລາວ ຫຼື ຢູ່ທາງສະຫະລັດອາເມລິກາ, ເນື່ອງຈາກວ່າທຸກມື້ນີ້ລະບົບເລື່ອງເທັກໂນໂລຢີນີ້ເນາະ ມັນພັດທະນາໄປໄກຫຼາຍ ກ່ຽວກັບເລື່ອງວ່າການເຮັດ AI ອອກມາ, ບາງຄົນກໍອາດຈະສ້າງ AI ອອກມາຜ່ານ ຫຼືວ່າເຮັດເປັນຢູທູບໂດຍຜ່ານ AI ອອກມາເນາະ, ມັນເຮັດຄືອີ່ຫຼີໃດ໋. ແມ່ນໆ ຄືເຮົາອ່ານເບິ່ງຫົວຂໍ້ ເຮົາກໍ ໂອ້ ຕົກໃຈລະ. ແມ່ນເນາະ ມັນເຮັດຄືຂອງແທ້. ແມ່ນ ແລ້ວກໍຫຼາຍຄົນອາດສັບສົນວ່າ ໂອ້ ມັນແມ່ນຂອງແທ້ບໍ່? ແລ້ວກໍຫຼາຍຄົນເນາະ ແບບເມັສເຊັນເຈີມາຖາມເຮົາ ເຮົາກໍ ແມ່ນ ເລີຍໄປຄົ້ນຄວ້າເບິ່ງ. ແມ່ນ ບັດນີ້ເຮົາກໍຊິມາແບບມາໂຊເລນຳກັນເນາະ. ແມ່ນ ມາໂຊເລນຳກັນເນາະ. ແລ້ວເຮົາກະ ເວລາເຮົາຟັງຂ່າວແຕ່ລະຊ່ອງ ເຮົາຕ້ອງສັງເກດດີໆ ມັນອາດຈະເປັນ AI ທີ່ເຮັດຂຶ້ນມາກໍມີເນາະ. ເພື່ອຫຍັງ? ເພື່ອວ່າມາສ້າງກະແສ ເພື່ອດັນຍອດວິວເນາະ. ມັນຫຼາຍໆຢ່າງ ຫຼາຍໆເຫດຜົນ ເຮົາກໍບໍ່ວ່າກັນ. ອັນນີ້ມັນຂຶ້ນກັບເຮົາເອງເນາະ, ຂຶ້ນກັບຜູ້ຟັງວ່າຜູ້ຟັງນັ້ນຟັງແລ້ວເຮົາໄດ້ຫຍັງຈາກການເສບຂ່າວ, ເຮົາຟັງແລ້ວ ລະເຮົາຄວນພິຈາລະນາຕໍ່ ຫຼືວ່າຟັງແລ້ວລະເຮົາຢຸດທີ່ນັ້ນ ຫຼືວ່າຟັງແລ້ວລະເຮົາເອົາມາໂຊເລກັນຕໍ່. ບາງຄົນເນາະ ຟັງ ເຮົາອ່ານແຕ່ຫົວຂໍ້ຈັ່ງຊີ້ ແລ້ວກໍຕັດສິນໃຈເລີຍ. ແມ່ນ ແບບບໍ່ໄດ້ສືບຕໍ່ ບໍ່ໄດ້ໄປຄົ້ນຄວ້າຕໍ່ວ່າຫຼາຍໆບ່ອນນະ ວ່າ ໂອ້ ເຮົາຕັດສິນໃຈເອງ ໂອ້ ເປັນຂ່າວແບບນີ້ ເປັນຂ່າວແບບວ່າ ແບບຂ່າວບໍ່ດີຫັ້ນນະ. ແມ່ນ ແມ່ນໆ ກໍຄືຍົກຕົວຢ່າງຄືກໍລະນີທີ່ເຂົາເຈົ້າພາດຫົວຂ່າວນີ້ເນາະ ວ່າເຖິງເວລາແລ້ວບໍ່ທີ່ທາງປະເທດລາວຈະແບນຄົນຢູ່ທີ່ສະຫະລັດອາເມລິກາເຂົ້າປະເທດລາວທຸກກໍລະນີເນາະ. ອັນນີ້ມັນເປັນຂ່າວຄ້າຍໆຄືເຂົາເຈົ້າສ້າງຂຶ້ນມາໂດຍ AI ອາດຈະແມ່ນເນາະ. ເພາະວ່າຫຍັງ? ຈາກທີ່ເຮົາໄປອ່ານເນື້ອໃນໃຈຄວາມແລ້ວ ມັນກໍບໍ່ມີຫຍັງ. ເຂົາເຈົ້າພຽງແຕ່ບອກວ່າກະຊວງການຕ່າງປະເທດອອກມາແຈ້ງຂ່າວວ່າ ນະປັດຈຸບັນນີ້ ເນື່ອງຈາກວ່າປະທານາທິບໍດີໂດນັລ ທຣຳ ໄດ້ແບນປະເທດລາວເຮົາໂດຍເຕັມຮູບແບບ ກໍຄືບໍ່ໃຫ້ຄົນຢູ່ທາງປະເທດລາວຂໍວີຊາ ບໍ່ວ່າທຸກກໍລະນີເນາະ, ຍົກເວັ້ນແຕ່ຜູ້ທີ່ຖືພາສະປອດການທູດທີ່ເຂົາເຈົ້າມາເຮັດວຽກຢູ່ສະຫະລັດອາເມລິກາ ມາໂດຍທາງການ ມາປະຊຸມທາງດ້ານສາກົນ ຫຼືວ່າມາຮ່ວມແລກປ່ຽນກ່ຽວກັບກອງປະຊຸມ ຫຼືວ່າການມາທັດສະນະກ່ຽວກັບເລື່ອງຕ່າງໆ ກ່ຽວກັບທາງການທູດ. ອັນນີ້ແມ່ນເພິ່ນມີຂໍ້ຍົກເວັ້ນ, ມີແຕ່ວ່າຄົນຈຳພວກນີ້ຈຶ່ງສາມາດເຂົ້າມາໄດ້. ແຕ່ວ່າເຄສອື່ນໆທີ່ບໍ່ແມ່ນທາງການທູດນັ້ນ ແມ່ນທາງສະຫະລັດອາເມລິກາເພິ່ນຈະບໍ່ອອກວີຊາໃຫ້. ອັນນີ້ແມ່ນແຈ້ງເຖິງ ປະຊາຊົນລາວເນາະ ໃຫ້ຮັບຮູ້ວ່າພວກເຮົານີ້ບໍ່ຄວນໄປຂຽນຟອມຍື່ນຂໍວີຊາຢູ່ທີ່ສະຖານທູດອາເມລິກາ ເພື່ອມາໃນນາມຢ້ຽມຢາມ ຫຼືວ່າມາໃນນາມແຕ່ງງານ, ຄູ່ໝັ້ນ, ການສຶກສາ ຫຼືວ່າມາທາງດ້ານທຸລະກິດ. ອັນນີ້ແມ່ນແຈ້ງເພື່ອວ່າບໍ່ຢາກໃຫ້ຄົນຍື່ນໜັງສືເຂົ້າໄປ ເພື່ອຈະໄປເສຍເງິນຄ່າອອກວີຊານັ້ນເອງເນາະພີ່ນ້ອງ. ອັນນີ້ແມ່ນເຂົາເຈົ້າແຈ້ງມາ, ແຕ່ວ່າອັນແຈ້ງມານີ້ ເພື່ອວ່າໃຫ້ທຸກຄົນມີສະຕິເນາະ. ບັດນີ້ເຮົາກໍມາເວົ້າເລື່ອງວ່າ ການທີ່ວ່າປະເທດລາວຈະແບນຄົນອາເມລິກາເຂົ້າປະເທດລາວທຸກກໍລະນີນີ້, ອັນນີ້ບໍ່ແມ່ນຄວາມຈິງເນາະ. ແລ້ວທາງລັດຖະບານລາວ ຫຼືວ່າທາງກະຊວງການຕ່າງປະເທດລາວ ເພິ່ນບໍ່ໄດ້ມີເຫດຜົນໃດທີ່ຈະມາແບນຄົນອາເມລິກາຫ້າມເຂົ້າປະເທດລາວ. ອັນນີ້ເຫດຜົນມັນຟັງບໍ່ຂຶ້ນ. ເຈົ້າຈະແບນເຂົາໃນກໍລະນີໃດ? ເຫດຜົນໃດເປັນຫຍັງເຈົ້າຈຶ່ງແບນເນາະ? ທາງສະຫະລັດອາເມລິກາເຂົາແບນປະເທດລາວ ເນື່ອງຈາກວ່າເຂົາເຈົ້າມີເຫດຜົນສອງຂໍ້ທີ່ເຂົາເຈົ້າອອກຂ່າວເນາະ. ອັນຫຼັກໆກໍຄື ໜຶ່ງ ແມ່ນຈຳນວນຜູ້ທີ່ໂຕນວີຊາ ຫຼືວ່າຄົນທີ່ມາຢູ່ສະຫະລັດອາເມລິກາແລ້ວວີຊາເກີນກຳນົດ ບໍ່ຍອມກັບຄືນປະເທດລາວ ມີເປີເຊັນທີ່ສູງ. ອັນນີ້ແມ່ນກໍລະນີໜຶ່ງ. ກໍລະນີທີສອງກໍຄື ທາງສະຫະລັດອາເມລິກາໄດ້ນຳສົ່ງຄົນທີ່ຢູ່ສະຫະລັດອາເມລິກາທີ່ເຂົ້າມາແບບຜິດກົດໝາຍ ແລ້ວສົ່ງກັບຄືນປະເທດລາວເນາະ, ແລ້ວທາງປະເທດລາວເພິ່ນບໍ່ໄດ້ມີຂໍ້ຕົກລົງທີ່ຈະຮັບເອົາຄົນໂທດ ຫຼືວ່າຄົນທີ່ກະທຳຜິດກົດໝາຍນີ້ ກັບຄືນເມືອຍັງປະເທດຕົ້ນທາງ ຫຼືປະເທດບ້ານເກີດ. ອັນນີ້ແມ່ນເພິ່ນບໍ່ໄດ້ມີຂໍ້ຕົກລົງຮ່ວມກັນ. ເພາະສະນັ້ນ ອັນນີ້ທາງສະຫະລັດອາເມລິກາເຂົາເຈົ້າກໍເລີຍເອົາສິ່ງນີ້ເປັນຂໍ້ອ້າງວ່າ ໂອ້ ໃນເມື່ອເຈົ້າບໍ່ຍອມຢາກຮັບເອົາຄົນໂຕເອງກັບຄືນເນາະ, ມັນມີຄວາມຫຍຸ້ງຍາກ, ເຂົາເຈົ້າກໍເລີຍແບນປະເທດລາວນັ້ນເອງ. ແລ້ວເຮົາມາຄິດວ່າ ບັດນີ້ທາງປະເທດລາວເດ້ ບັດນີ້ເປັນຫຍັງຄືບໍ່ແບນຄົນອາເມລິກາ? ເປັນຫຍັງຄືບໍ່ໃຫ້ຄົນອາເມລິການີ້ບໍ່ຕ້ອງເຂົ້າປະເທດລາວທຸກກໍລະນີ ບໍ່ໃຫ້ເຂົາເຂົ້າ? ອັນນີ້ມັນບໍ່ມີເຫດຜົນເລີຍເນາະພີ່ນ້ອງ, ບໍ່ມີເຫດຜົນ ເນື່ອງຈາກວ່າທາງປະເທດລາວເຮົາຍັງຕ້ອງການເງິນຕາຕ່າງປະເທດ ເພື່ອເຂົ້າໄປໃນປະເທດລາວຫຼາຍໆເນາະ, ບໍ່ວ່າຈະເປັນເລື່ອງກ່ຽວກັບເລື່ອງການທູດ, ບໍ່ວ່າຈະເປັນເລື່ອງກ່ຽວກັບການລົງທຶນ, ການທ່ອງທ່ຽວ. ອັນນີ້ແມ່ນທາງປະເທດເຮົາເນາະ ຖືວ່າຍັງຕ້ອງການຄົນເຂົ້າປະເທດເພື່ອຫຍັງ? ເພື່ອຈະນຳເງິນຕາຕ່າງປະເທດເຂົ້າໄປສູ່ປະເທດລາວ ໃຫ້ເສດຖະກິດປະເທດລາວນັ້ນດີຂຶ້ນ. ຍົກຕົວຢ່າງຄືປັດຈຸບັນນີ້ເນາະ ຄືຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວນີ້ ຖືວ່າໄດ້ຈຳນວນໜຶ່ງ ກໍໄດ້ນຳເງິນຕາຕ່າງປະເທດເຂົ້າໄປບໍ່ຫຼາຍກໍໜ້ອຍເນາະ, ເນື່ອງຈາກວ່າມັນກໍເປັນສ່ວນໜຶ່ງທີ່ເຮັດໃຫ້ປະເທດລາວນັ້ນມີດຸນການຄ້າ ຖືວ່າໄດ້ເງິນເຂົ້າປະເທດກໍວ່າແມ່ນເນາະ, ເນື່ອງຈາກຄົນຢູ່ນີ້ເອົາເງິນດອນໄປໃຊ້. ແມ່ນ. ປະເທດລາວເຮົາຍັງຕ້ອງການເງິນຕາຕ່າງປະເທດເພື່ອເອົາໄປພັດທະນາປະເທດ, ບໍ່ແມ່ນວ່າຕ້ອງການແຕ່ນຳນາຍທຶນຢ່າງດຽວເນາະ, ເພິ່ນກໍຍັງຕ້ອງການເງິນຈາກນັກທ່ອງທ່ຽວ. ແມ່ນ, ທ່ອງທ່ຽວຄືແບບຄົນຢູ່ອາເມລິກາ ແບບຄົນລາວເຮົາເນາະ. ແມ່ນ. ເພິ່ນກໍຈະກັບໄປບ້ານ ໄປຢາມບ້ານ. ແມ່ນ. ອັນນີ້ກໍມີສ່ວນໜຶ່ງທີ່ເຂົາເຈົ້າກໍນຳເງິນຈຳນວນໜຶ່ງໄປຊື້ ໄປກິນ ໄປຈ່າຍ ໄປຊັບພອດ ອັນນ່າ ຄອບຄົວ ໃຫ້ຄົນຢູ່ປະເທດລາວເຮົາມີຊີວິດການເປັນຢູ່ທີ່ດີຂຶ້ນເນາະ. ກໍຄືເຮົາເຫັນແລ້ວ ຄົນລາວເຮົາທີ່ມາເຮັດວຽກຢູ່ອາເມລິກາ ກໍຝາກເງິນເມືອຊັບພອດຄອບຄົວ ກໍໄປຈັບຈ່າຍໃຊ້ສອຍ ກໍເຮັດໃຫ້ເງິນມັນໝູນວຽນຢູ່ຕາມທ້ອງຕະຫຼາດ. ກໍຄືຄົນລາວເຮົາຈຳນວນໜຶ່ງທີ່ໄປເຮັດວຽກຢູ່ ບໍ່ວ່າແຕ່ຈະຢູ່ອາເມລິກາ ກໍມີຈຳນວນໜຶ່ງທີ່ໄປເຮັດວຽກຢູ່ຕ່າງປະເທດ ກໍຄືໄປເຮັດວຽກຢູ່ປະເທດເພື່ອນບ້ານ ໄປເຮັດວຽກຢູ່ເກົາຫຼີ ໄປເຮັດວຽກຢູ່ບ່ອນຕ່າງໆ ແລ້ວນຳເງິນຕາຕ່າງປະເທດນັ້ນເຂົ້າເມືອພັດທະນາປະເທດ. ພັດທະນາແບບໃດ? ຄວາມວ່າພັດທະນາປະເທດ ບໍ່ແມ່ນວ່າເຮົາໄປຊ່ອຍປະເທດຊາດບ້ານເມືອງ. ການພັດທະນາປະເທດກໍຄືການຈັບຈ່າຍໃຊ້ສອຍເນາະ ເຮັດໃຫ້ຊີວິດການເປັນຢູ່ຂອງຄົນພາຍໃນຊາດດີຂຶ້ນເນາະ. ອັນນີ້ມັນແມ່ນການສົ່ງເສີມໂດຍທາງອ້ອມ, ບໍ່ແມ່ນການສົ່ງເສີມແບບໂດຍຕົງ. ໃນເມື່ອເຮົາຢູ່ດີກິນດີ, ຄຸນນະພາບຊີວິດຂອງຄົນພາຍໃນປະເທດດີຂຶ້ນ, ເພິ່ນກໍສ້າງສາຫຼາຍຂຶ້ນເນາະ. ອັນນີ້ແມ່ນ ດ້ານດີອີກດ້ານໜຶ່ງຂອງວ່າການທີ່ຮັບນັກທ່ອງທ່ຽວຈາກຕ່າງປະເທດເຂົ້າໄປ. ຄັນສົມມຸດວ່າເນາະ ສົມມຸດເນາະ ພີ່ນ້ອງ ເຮົາກໍມາລົມກັນເນາະ ພີ່ນ້ອງ ໂຊເລກັນ. ສົມມຸດວ່າປະເທດລາວເຮົາວ່າຫ້າມຄົນອາເມລິກາເຂົ້າປະເທດ, ເຂົາກໍຊິຖາມແຫຼະ ເຈົ້າຫ້າມຂ້ອຍດ້ວຍກໍລະນີໃດ? ເຈົ້າຫ້າມບໍ່ໃຫ້ຂ້ອຍເຂົ້າ. ເຈົ້າກໍຂາດແຄນເງິນຕາຕ່າງປະເທດ. ເພາະວ່າຫຍັງ? ທົ່ວໂລກນີ້ໃຊ້ອັດຕາແລກປ່ຽນ ຫຼືວ່າໃຊ້ເງິນຕາຕ່າງປະເທດທີ່ເປັນໂດລາ ເພື່ອເປັນການຊຳລະໜີ້ສິນເນາະ. ບໍ່ວ່າທົ່ວໂລກ ອັນນີ້ແມ່ນມັນສຳຄັນເນາະ, ເຂົາເຈົ້າໃຊ້ເກນວ່າເງິນໂດລານີ້ເປັນເງິນທີ່ເອົາໄວ້ຊຳລະໜີ້ເນາະ ພີ່ນ້ອງເນາະ. ເງິນອື່ນເພິ່ນກໍບໍ່ເອົາເດ້, ກໍເອົາເງິນໂດລາ, ຖືວ່າໂດລານີ້ຍັງເປັນສິ່ງສຳຄັນສຳລັບຄົນທົ່ວໂລກເນາະ ແລະ ອີກຢ່າງໜຶ່ງທາງບ້ານເຮົາກໍຖືວ່າມັນເປັນສິ່ງສຳຄັນທີ່ຕ້ອງການເງິນຕາຕ່າງປະເທດທີ່ເປັນເງິນໂດລາເຂົ້າປະເທດ. ບັດນີ້ເຂົາວ່າ ອ້າວ ຄັນບໍ່ງໍ້ອາເມລິກາ ງໍ້ປະເທດຈີນກໍໄດ້ ປະເທດອື່ນກໍໄດ້. ແຕ່ວ່າປະເທດຈີນ ຍົກຕົວຢ່າງຄື ເຮົາກໍໄປທ່ຽວເມືອງລາວເນາະ, ຄົນຈີນເຂົາມາທ່ຽວລາວ. ແຕ່ວ່າເນາະ ແຕ່ວ່າເຂົາເຈົ້າຈະມີກຸ່ມຂອງເຂົາ, ຕະຫຼາດເຂົາກໍຕະຫຼາດຈີນ. ໂຮເທວເດ້ບັດນີ້ ໂຮເທວກໍໂຮເທວຈີນ, ເຮືອກໍເຈົ້າເດ້ບັດນີ້ ເຮືອກໍເຮືອຈີນ. ອັນນີ້ເຮົາກໍເຫັນກັບຕາເນາະ ຕອນເຮົາໄປທ່ຽວ ຫຼວງພະບາງ ຫຼວງພະບາງ ລົດບັສກໍລົດບັສຈີນ. ແມ່ນ ລົດອັນ ແມ່ນ ລົດອັນນ່າ ແມ່ນຫຍັງ ລົດຕູ້ ລົດຕູ້ ແມ່ນລະ ລົດຕູ້ກໍຂອງຈີນ. ລົດບັສທີ່ເຂົາເຈົ້າຮັບສົ່ງຄົນທ່ອງທ່ຽວເນາະ ກໍຂອງຈີນ. ທຸກສິ່ງທຸກຢ່າງລະແມ່ນຈີນນີ້ ແມ່ນເຂົາເຈົ້າຄ້າຍໆວ່າກຳຊາຍບໍ່ໃຫ້ລອດມືນະ, ເງິນເຂົານະ ບໍ່ໃຫ້ຫຼຸດອອກມາຈາກຖົງເຂົາ ເພື່ອຈະເອົາມາຊັບພອດ ເພື່ອຈະໃຫ້ເງິນເຂົ້າປະເທດລາວເນາະ. ທຸກສິ່ງທຸກຢ່າງເຂົາໃຊ້ເປັນເງິນຈີນ ເງິນຢວນ. ຫຼັງຈາກເຂົາໃຊ້ກັບຄົນເຂົາແລ້ວ ເຂົາກໍເອົາຄືນເມືອໃຊ້ຢູ່ປະເທດເຂົາ. ສິ່ງທີ່ເຮົາໄດ້ກໍເລັກໆນ້ອຍໆ ແມ່ນ ບໍ່ຫຼາຍ. ເຫັນຢູ່ ເຫັນຍ່າງຕາມຕະຫຼາດເນາະ ເຕັມ ມີແຕ່ຄົນຈີນ. ແມ່ນ ລົດອັນຫຍັງ ລົດອັນນ່າ ລົດຕູ້ ລົດຕູ້ ລົດທົວກໍທົວຈີນ ທ່ອງທ່ຽວແຕ່ລະບ່ອນນີ້ກໍເຕັມ. ແມ່ນ ແລະ ທຸກຄົນໃຫ້ສັງເກດເບິ່ງວ່າ ຄົນຈີນເວລາເຂົາໄປທ່ຽວ ເຂົາບໍ່ໄດ້ຊິໄປນັ່ງກິນເຂົ້າຢູ່ຮ້ານຕຳບັກຫຸ່ງ ຮ້ານອາຫານລາວເດ້. ເຂົາມີຮ້ານອາຫານຈີນຂອງເຂົາໂດຍສະເພາະ. ໂຮງແຮມກໍໂຮງແຮມຈີນຂອງເຂົາໂດຍສະເພາະ. ເຂົາບໍ່ໄດ້ໄປໂຮງແຮມອັນ ຄຣາວພລາຊາບໍ ໂຮງແຮມດັງໆຢູ່ໃນປະເທດລາວນີ້ເນາະ ເຂົາເຈົ້າບໍ່ໄປ. ເຂົາເຈົ້າມີໂຮງແຮມສະເພາະຂອງຄົນຈີນຂອງເຂົາ. ອັນນີ້ແມ່ນການພັດທະນາຂອງເຂົາ ທີ່ວ່າເຂົາບໍ່ໃຫ້ເງິນເຂົາສູນເສຍອອກນອກປະເທດ. ເວລາເຂົາມາທ່ຽວແລ້ວ ເຂົາກໍນຳເງິນກັບຄືນໄປປະເທດເຂົາ. ອີກຢ່າງໜຶ່ງ ພໍ່ຄ້າແມ່ຄ້າແຖວນັ້ນເນາະ ເພິ່ນກໍ ໂອ້ຍ ຄົນຈີນເຂົ້າມານີ້ບໍ່ໄດ້ ບໍ່ໄດ້ເງິນ ບໍ່ໄດ້ເງິນ. ແມ່ນ ມາໂອເອເປ້ຖົງ. ແມ່ນ ແລ້ວກໍເຈົ້າບໍ່ໄດ້ຂາຍຫຍັງ. ແມ່ນ ຄົນເຕັມໄປເບິດຫັ້ນນະ ກໍຈະຄົນ ນັກທ່ອງທ່ຽວຫຼາຍ ມາ. ແມ່ນ ນັກທ່ອງທ່ຽວກໍບໍ່ມີໂອກາດຈະໄດ້ຊື້ ເພາະວ່າເຂົາເຈົ້າຍ່າງໄປຕາມຫົນທາງເຕັມໝົດເດ້. ແມ່ນ ແບບໄປຕາມຕະຫຼາດຫຍັງນີ້. ຄົນຈີນເຂົາມາທ່ຽວ ເຂົາເຈົ້າມາທ່ຽວແມ່ນເຂົາເຈົ້າມາເບິ່ງສະຖານທີ່ເນາະ ແຫຼ່ງທ່ອງທ່ຽວ ແຕ່ວ່າເຂົາບໍ່ຊື້ຄືສິນຄ້າ. ຍົກຕົວຢ່າງເນາະ ຄືໄປຕະຫຼາດກາງຄືນຈັ່ງຊີ້ ເຂົາເບິ່ງຊື່ໆ ເຂົາບໍ່ຊື້ເດ້ພວກນີ້ນະ. ເຂົາຍ່າງເລາະ ເຂົາເບິ່ງ ເຂົາຈັບ ເຂົາບາຍ ແຕ່ເຂົາບໍ່ຊື້. ມັນແຕກຕ່າງຈາກຄືຄົນຊາດອື່ນ ຍົກຕົວຢ່າງຄືເຮົາ ພວກເຮົາຄົນລາວໄປເນາະ ເຮົາໄປເລາະຕະຫຼາດກາງຄືນ ເຮົາກໍຈັບຈ່າຍໃຊ້ສອຍສິນຄ້າທີ່ຢູ່ບ້ານເຮົາເນາະ ບໍ່ວ່າຈະເປັນເຄື່ອງຈັກສານບໍ ປະເພດເສື້ອຜ້າບໍ ປະເພດອາຫານບໍ ອາຫານບໍ ຈັ່ງຊີ້ເນາະ. ແມ່ນ ຫຼືວ່າແມ່ນພີ່ນ້ອງເພື່ອນບ້ານ ຄືທາງນັກທ່ອງທ່ຽວທີ່ມາຈາກປະເທດໄທ ທີ່ເຂົາເຈົ້າມາທ່ຽວຫຼວງພະບາງນີ້ເນາະ ເຂົາເຈົ້າກໍມາຊີມຕຳບັກຫຸ່ງບໍເນາະ ມາກິນອາຫານແປກໆ ມາທ່ຽວຈັ່ງຊີ້. ແມ່ນ ມັນແຕກຕ່າງ. ອັນນີ້ເຮົາເວົ້າເຖິງຄວາມແຕກຕ່າງເນາະ. ອັນນີ້ແມ່ນການເສບຂ່າວຂອງແຕ່ລະຄົນ. ເຮົາຕ້ອງເສບຂ່າວແບບມີສະຕິ ໃຫ້ຄິດວ່າມັນເປັນໄປບໍ່ໄດ້ທີ່ທາງລັດຖະບານລາວຈະແບນຄົນທີ່ຢູ່ສະຫະລັດອາເມລິກາ. ຖ້າວ່າຄິດເບິ່ງວ່າເພິ່ນບໍ່ມີເຫດຜົນໃດທີ່ຈະແບນ ເພາະວ່າເນື່ອງຈາກວ່າເພິ່ນຍັງຕ້ອງອາໄສເງິນຕາຕ່າງປະເທດເຂົ້າປະເທດ, ມີແຕ່ວ່າເພິ່ນຕ້ອງການໃຫ້ນັກທ່ອງທ່ຽວເຂົ້າເມືອທ່ຽວປະເທດລາວຫຼາຍໆ ເພື່ອນຳເງິນຕາຕ່າງປະເທດເຂົ້າໄປຕ່າງປະເທດ. ມັນກະເປັນການສົ່ງເສີມການເຮັດທຸລະກິດ ກ່ຽວກັບເລື່ອງການທ່ອງທ່ຽວບໍ ກ່ຽວກັບເລື່ອງຮ້ານອາຫານບໍ ເນາະ ມັນກະມີຫຼາຍໆຢ່າງທີ່ດຶງດູດນັກລົງທຶນເຂົ້າໄປໃນປະເທດລາວນັ້ນເອງເນາະພີ່ນ້ອງ. ອັນນີ້ແມ່ນເຮົາກະມາ ລົມກັນເນາະວ່າສິ່ງທີ່ມັນເກີດຂຶ້ນນັ້ນ ເຮົາຄວນຟັງແບບພິຈາລະນາ. ແມ່ນ. ແຕ່ວ່າທາງປະເທດລາວນັ້ນຈະແບນສະຫະລັດອາເມລິກາເປັນໄປບໍ່ໄດ້. ອີກຢ່າງໜຶ່ງ ເຮົາສັງເກດແບບ ເພິ່ນມີກາຫຍັງບໍ່ ເວລາ ໃຫ້ເຮົາສັງເກດເນາະ ຈຸດສັງເກດ ຖ້າຫາກວ່າທາງກະຊວງການຕ່າງປະເທດ ຫຼືວ່າທາງສະຖານທູດລາວປະຈຳຢູ່ອາເມລິກາ ຖ້າເພິ່ນມີແຈ້ງການອອກມາ ເພິ່ນຈະມີເຈ້ຍເປັນແຈ້ງການອອກມາ ແລ້ວກໍຈະມີຈ້ຳກາແດງອອກມາເນາະ ວ່າອອກມາຈາກກະຊວງການຕ່າງປະເທດ ຫຼືວ່າອອກມາຈາກທ່ານປະທານປະເທດລາວນັ້ນເອງ. ຖ້າຫາກວ່າເຮົາບໍ່ເຫັນໃບແຈ້ງການ ແລ້ວມີກາຈ້ຳທີ່ອອກມາຈາກທາງລັດຖະບານລາວ ຖືວ່າຂ່າວນັ້ນຍັງບໍ່ແມ່ນຂ່າວ 100% 100% ເນາະ. ຖ້າຫາກວ່າ 100% ຕ້ອງມີໃບແຈ້ງການ ແລ້ວກໍມີກາຈ້ຳອອກມາ ອັນນັ້ນເຮົາຈັ່ງສາມາດເຊື່ອຖືໄດ້. ອັນນີ້ກໍແມ່ນຂ່າວທີ່ເຂົາວ່າເນາະ ພີ່ນ້ອງເນາະ. ເຂົາວ່າ ອັນນີ້ເນາະ ເຂົາວ່າ ເຮົາບໍ່ໄດ້ວ່າເດີ. ແລ້ວແຕ່ ເຮົາວ່າໄປຕາມຂ່າວ. ແມ່ນ ແລ້ວແຕ່ມຸມມອງແຕ່ລະຄົນເບິ່ງຂ່າວ ແລ້ວກໍການຟັງ ການເບິ່ງ. ແມ່ນ. ແຕ່ລະຄົນກໍເບິ່ງຂ່າວຕົວດຽວ ເຂົ້າໃຈຄົນລະຢ່າງ. ແມ່ນເນາະ ຢ່າເບິ່ງແຕ່ເຂົາພາດຫົວຂ່າວ ແຕ່ຢ່າລືມເຂົ້າໄປອ່ານເນື້ອໃນໃຈຄວາມຂອງຂ່າວວ່າເຂົາເວົ້າເຖິງຫຍັງ. ອັນນີ້ແມ່ນເຂົາເຈົ້າພາດຫົວຂ່າວວ່າ ມັນແມ່ນແທ້ບໍ່ທີ່ທາງລັດຖະບານລາວຈະແບນ ຫຼືວ່າເຖິງເວລາແລ້ວບໍ່ທີ່ປະເທດລາວເຮົາຈະປະຕິບັດເອົາຄືນ ຫ້າມຄົນອາເມລິກາເຂົ້າລາວເຮົາທຸກກໍລະນີ ບໍ່ແມ່ນປ່ອຍໃຫ້ອາເມລິກາເຮັດກັບຄົນລາວແຕ່ຢ່າງດຽວ. ແລ້ວກໍພາດຫົວຂໍ້ກະຊວງການຕ່າງປະເທດ. ອັນນີ້ແມ່ນເຂົາຂຽນມາແບບນີ້ ແຕ່ວ່າຄົນອ່ານເຂົ້າໃຈຜິດເອງ. ແມ່ນໆ ເຂົາຕັດສິນໃຈເນາະ. ແມ່ນ ຜູ້ອ່ານ ແລະ ຜູ້ຟັງເຂົ້າໃຈຜິດເອງເນາະ. ອັນນີ້ເຂົາຂຽນອອກມາແບບນີ້ ແຕ່ເຂົາກໍບໍ່ໄດ້ວ່າ ເນື້ອໃນໃຈຄວາມທີ່ເຮົາເຂົ້າໄປອ່ານ ມັນບໍ່ມີເລີຍວ່າກະຊວງການຕ່າງປະເທດບອກວ່າຈະແບນຄົນອາເມລິກາເຂົ້າປະເທດ ບໍ່ມີເນາະ. ອັນນີ້ ເພາະສະນັ້ນນະ ພີ່ນ້ອງລາວເຮົາໄປທ່ຽວປະເທດລາວໄດ້ສະບາຍໃຈ. ແມ່ນເນາະ. ແມ່ນ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ ໄປມາໄດ້ຄືເກົ່າ. ເອົາເງິນໄປຫຼາຍໆເດີພີ່ນ້ອງເນາະ ໄປສົ່ງເສີມເສດຖະກິດບ້ານເຮົາ. ແມ່ນ. ພວກແມ່ຄ້າຊາວຂາຍ ຮ້ານອາຫານ ແຫຼ່ງທ່ອງທ່ຽວ ບຸກຄົນເຫຼົ່ານີ້ຢູ່ທີ່ທາງປະເທດລາວຍັງຕ້ອງການນັກທ່ອງທ່ຽວ ພີ່ນ້ອງລາວຢູ່ອາເມລິກາ ເພື່ອໄປທ່ຽວບ້ານເຮົາ ທ່ຽວມ່ວນໆ ກິນເຂົ້າແຊບໆເນາະ. ອັນນີ້ກໍແມ່ນອີກຂ່າວໜຶ່ງທີ່ເຮົາເອົາມາເລົ່າໃຫ້ທຸກຄົນໄດ້ຟັງເນາະພີ່ນ້ອງ ເຂົາວ່າ. ໂອເຄເນາະພີ່ນ້ອງນະ ເຂົາວ່າ ເຂົາວ່າ ບັດນີ້ເຮົາວ່າເດ້ບັດນີ້. ເຂົາວ່າກັບເຮົາວ່າມັນຕ່າງກັນເນາະພີ່ນ້ອງເນາະ. ແມ່ນ. ວ່າເຂົາວ່າກໍປ່ອຍໃຫ້ເຂົາວ່າ ແຕ່ວ່າເວລາເຮົາວ່າເຮົາກໍບໍ່ຕ້ອງເຊື່ອເນາະ. ໂອເຄເນາະພີ່ນ້ອງເນາະ ເຮົາກໍຊິປິດຂ່າວໄວ້ສຳລັບນີ້ເທົ່ານີ້. ໂອເຄ. ມີຫຍັງຄືບໜ້າເຮົາກໍຊິມາແຈ້ງພີ່ນ້ອງຕໍ່ New Year coming up ພີ່ນ້ອງ ຕຽມເນື້ອຕຽມຕົວ ເນາະພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າເດີ ບາຍບາຍ. ບາຍບາຍ.